ເອົາ ສະບາຍດີພີ່ນ້ອງເນາະ ມື້ນີ້ກໍຢູ່ກັບບ່າວຄອນຄືເກົ່າພີ່ນ້ອງ. ມື້ນີ້ບ່າວຄອນກໍຊິມາເລາະຫາຮັງຕໍ່ຫົວເສືອພີ່ນ້ອງເນາະ. ເພາະວ່າມື້ນີ້ກໍເປັນບັນຍາກາດດີອີກມື້ໜຶ່ງເນາະ ເພາະວ່າຝົນບໍ່ໄດ້ຕົກເນາະ ແຕ່ວ່າບໍ່ໄດ້ແດດເນາະ. ໄປພີ່ນ້ອງ ມາຮັບຊົມນຳກັນເນາະ. ມາ ເຮົາຊິມາເບິ່ງຕາມສວນກ້ວຍກ່ອນ ເພາະວ່າມັນກະມັກຢູ່ເດ້ ຕາມສວນກ້ວຍນີ້ກະ ບ່ອນໃດຮົກໆເນາະ. ວິທີຫາມັນກໍຄື ເຮົາຈະເບິ່ງໂຕແມ່ຂອງມັນພີ່ນ້ອງເນາະ. ເຮົາຈະເລາະຫາ ເຮົາຈະແນມຫາໂຕແມ່ຂອງມັນເນາະ ເພາະວ່າມັນບິນພີ່ນ້ອງເນາະ. ຫຼາຍໂຕ ສົມມຸດວ່າຮັງມັນຢູ່ຈຸດນີ້ນະ ກະອາດຈະມີ ໜ້າຈະມີຫຼາຍໂຕບິນລົງໄປລົງໄປນະ ແບບນີ້ ເຮົາກໍຄ່ອຍສັງເກດແບບນີ້ແຫຼະ. ບໍ່ເຫັນເລີຍ ແມ່ມັນກໍບໍ່ເຫັນຈັກໂຕເລີຍ. ຍາກເດ້ ຫາຕໍ່ຫົວເສືອນີ້ເນາະ. ຖ້າວ່າມັນບໍ່ແດດນີ້ ມັນບໍ່ແດດກໍຈະງ່າຍໜ້ອຍໜຶ່ງພີ່ນ້ອງ. ຖ້າວ່າແດດນີ້ ໂອ້ ເຫຼື້ອມຕາຂະໜາດເລີຍນະ ແນມຂຶ້ນເທິງຕະຫຼອດນະ. ພຸ້ນ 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 ພີ່ນ້ອງ. ແມ່ມັນບິນໄປພຸ້ນ. ບ່າວຄອນເຫັນສອງສາມໂຕແລ້ວເດ້ ທີ່ວ່າບິນໄປພຸ້ນນະ. ຂຶ້ນມາຈາກຈຸດສວນກ້ວຍນີ້ແຫຼະນີ້. ເບິ່ງ ຄ່ອຍໆສັງເກດເບິ່ງກ່ອນພີ່ນ້ອງ ວ່າໂຕແມ່ມັນຂຶ້ນມາຈາກໃສ ລົງມາຈາກໃສ ລົງຢູ່ໃສເນາະ. ເບິ່ງ ຄ່ອຍໆສັງເກດເບິ່ງກ່ອນ. ນັ້ນໆໆ ເຫັນບໍ່ນະ? ມາອີກແລ້ວ ມາອີກແລ້ວ. ໂອ້ ເບິ່ງ ເບິ່ງ. ໃກ້ແລ້ວ ໃກ້ແລ້ວ. ໂອ້ ສອງສາມໂຕແລ້ວ ເຈີແມ່ມັນ ແຕ່ບໍ່ເຫັນຈຸດມັນຂຶ້ນເນາະ. ໜ້າຈະແມ່ນເຫຼົ່າໂຕນີ້ແຫຼະພີ່ນ້ອງເອີຍ. ບ່າວຄອນເຫັນມັນມາທາງນີ້ເມື່ອກີ້ນີ້ ສອງສາມໂຕແມ່ມັນ. ຫຼືວ່າຢູ່ແຄມຫ້ວຍພຸ້ນບໍ່? ຄອຍເບິ່ງກ່ອນ ດົນໆເທື່ອໜຶ່ງເນາະ ຖ້າວ່າແມ່ມັນ ອັນນ່າ ຮັງມັນຢູ່ໄກເນາະ ແມ່ມັນກະຈະບິນຂຶ້ນມາດົນໆເທື່ອໜຶ່ງ. ຖ້າວ່າຢູ່ຕິດກັບຮັງມາແລ້ວ ກໍຈະຫຼາຍໂຕບິນຂຶ້ນ ບິນອອກບິນເຂົ້າ. ບໍ່ເຫັນເລີຍ ມາລັດພີ້ບໍ່ເຫັນເລີຍ. ບໍ່ເຫັນເລີຍພີ່ນ້ອງເອີຍ. ເອົາ ຕອນນີ້ບ່າວຄອນກໍໄດ້ປ່ຽນຈຸດຢູ່ແລ້ວເນາະ ປ່ຽນມາຢູ່ເບື້ອງນີ້ອີກ. ຖ້າວ່າເບິ່ງນີ້ກໍຍັງບໍ່ເຫັນ ຍັງບໍ່ເຈີແມ່ມັນ ຖືວ່າເບິ່ງເທິງເບິດແລ້ວເນາະ ເພາະວ່າເຫັນມັນບິນມາແຕ່ພີ້ໄປພຸ້ນນະ ມານຳເບິ່ງນີ້ແລ້ວກໍບໍ່ເຫັນເບິ່ງນີ້ລະ ໄປນຳເບິ່ງພຸ້ນອີກບາດນີ້ ບໍ່ເຫັນເລີຍທາງນີ້ນະ. ບໍ່ເຫັນອີ່ຫຼີພີ່ນ້ອງເອີຍ. ບໍ່ເຫັນເລີຍແມ່ມັນ. ເມື່ອກີ້ນີ້ຄືວ່າເຫັນຢູ່ນະ ສອງໂຕ ສາມໂຕ ບິນແຕ່ນີ້ຂຶ້ນເທິງພຸ້ນນະ. ຄິດວ່າຢູ່ພາກນີ້ແຫຼະ ສຸດທ້າຍກໍບໍ່ເຫັນຊ້ຳ. ໜ້າຈະແມ່ນເບື້ອງເທິງພຸ້ນແຫຼະພີ່ນ້ອງເອີຍ ເພາະວ່າເຫັນມັນບິນຂຶ້ນເທິງພຸ້ນເນາະ. ອາດຈະໄດ້ເລາະເທິງພຸ້ນແຫຼະ. ລົມຄັກອີ່ຫຼີ ເຢັນຂະໜາດ. ບໍ່ວ່າຝົນຊິຕົກລົງມາອີກ. ໄປພີ່ນ້ອງ ໄປຫາເບື້ອງເທິງພຸ້ນອີກ. ເບື້ອງລຸ່ມນີ້ບໍ່ເຈີແລ້ວ ບໍ່ເຫັນຊ້ຳແມ່ມັນກະ. ມາພີ່ນ້ອງ ບ່າວຄອນກຳລັງຊິເດີນທາງຂຶ້ນເທິງພຸ້ນເນາະ ແຕ່ວ່າບ່າວຄອນເຈີແມ່ມັນເນາະ ສອງໂຕ ສາມໂຕພີ່ນ້ອງ ສອງສາມໂຕບິນມາທາງນີ້ເນາະ. ຊື່ມາຈຸດນີ້ເນາະ ຊຶ່ງກັບໂຕນີ້ເນາະ ບ່າວຄອນກໍເລີຍລົງມາຈອບເບິ່ງກ່ອນເນາະ ວ່າບາງທີອາດຊິມີຮັງມັນຢູ່ເບື້ອງລຸ່ມນີ້ກໍໄດ້ເນາະ. ໄປເບິ່ງນຳກັນກ່ອນ ຈັກໜ້ອຍຈັ່ງຊິຂຶ້ນເທິງຕໍ່ເນາະ. ເອົາ ຕອນນີ້ບ່າວຄອນກະໄດ້ລົງມາຈຸດທີ່ວ່າບ່າວຄອນເຫັນແມ່ມັນອອກເນາະ ເຫັນແມ່ມັນບິນອອກ ແລ້ວກະສອງໂຕແມ່ມັນບິນລົງມາຈຸດນີ້ເນາະ. ບ່າວຄອນກໍເລີຍເຂົ້າມາຢູ່ຕົງຈຸດທີ່ວ່າບ່າວຄອນເຫັນແມ່ມັນອອກເນາະ ແລ້ວກະແມ່ມັນລົງພີ່ນ້ອງເອີຍ. ຕອນນີ້ກະບ່າວຄອນກຳລັງຊິຕິດຕາມເບິ່ງເນາະ ວ່າແມ່ມັນອອກຈຸດໃດເນາະ. ຕອນນີ້ກໍຍັງບໍ່ໄດ້ເຫັນຮັງມັນເນາະ ຍັງບໍ່ເຈີເນາະ. ບ່າວຄອນກໍຊິຄອຍເບິ່ງນີ້ແຫຼະ. ຕອນນີ້ກໍສວຍແລ້ວ ເຫຼື້ອມຕາແລ້ວພີ່ນ້ອງ. ຈຸດນີ້ແຫຼະແມ່ມັນອອກ. ເອົາ ພີ່ນ້ອງເອີຍ ບໍ່ເຈີຊ້ຳເນາະ. ບ່າວຄອນລົງມາຢູ່ຈຸດທີ່ວ່າບ່າວຄອນເຫັນແມ່ມັນບິນລົງເນາະ ແລ້ວກະແມ່ມັນບິນຂຶ້ນ ແຕ່ວ່າມາຢູ່ຈຸດນີ້ແລ້ວບໍ່ເຫັນເລີຍ ໂຕໜຶ່ງກໍບໍ່ເຫັນເລີຍແມ່ມັນນະ. ບ່າວຄອນກໍເລີຍຊິເລາະຂຶ້ນເທິງພຸ້ນແຫຼະ ແຕ່ວ່າບໍ່ເຫັນ ບ່າວຄອນກໍຊິກັບເລີຍແຫຼະ. ແດດອອກແຮງແລ້ວມັນເຫຼື້ອມຕາພີ່ນ້ອງເອີຍ ແນມຂຶ້ນໄປເຈັບຕາໂລດ ບໍ່ໄຫວ ບໍ່ໄຫວ. ບໍ່ເຫັນເລີຍແມ່ມັນນະ. ໂອ້ ນ້ຳຫ້ວຍກະ ນ້ຳຫ້ວຍຫຼາຍພີ່ນ້ອງ. ຊ່ວງນີ້ບ່າວຄອນບໍ່ໄດ້ມີແຫເນາະ ແຫຂາດມາແລ້ວ ກໍເລີຍບໍ່ໄດ້ລົງເຊ ບໍ່ໄດ້ລົງຫ້ວຍເລີຍ ບໍ່ໄດ້ກິນອາຫານ ປາກໍບໍ່ໄດ້ກິນຊ້ຳ. ຊ່ວງນີ້ບໍ່ມີແນວຊິຫາກິນເນາະ. ເອົາ ລົງມາຢູ່ຈຸດແປ້ນໆນີ້ອີກພີ່ນ້ອງເອີຍ. ບໍ່ເຫັນເລີຍພີ່ນ້ອງເອີຍ. ເຫັນແມ່ມັນບິນມາທາງນີ້ ພັດລົງມາເບື້ອງນີ້ພັດບໍ່ເຫັນເລີຍ. ງຽບ ຫຼືວ່າເບື້ອງເທິງພຸ້ນບໍ່ ຮັງມັນບໍ່? ນ້ຳຫ້ວຍກຳລັງມາພີ່ນ້ອງ. ເບິ່ງນ້ຳຫ້ວຍອີກບັດນີ້ ເມື່ອຍເບິ່ງຕໍ່ແລ້ວເບິ່ງນ້ຳຫ້ວຍອີກ. ໂອ້ໂຕ ຖ້າມີແຫນີ້ຖືວ່າໂອເຄເດ້. ປາມັນຂຶ້ນເດ້ພີ່ນ້ອງເອີຍ. ມື້ວານນີ້ບ່າວຄອນກະ ຫ້ວຍໂຕນີ້ແຫຼະ ທີ່ວ່າບ່າວຄອນສະປາມື້ວານນີ້ພີ່ນ້ອງ. ບ່າວຄອນໄປຫາເຫັດເນາະ ແຕ່ວ່າເຈີປາ ກໍເລີຍເຊົາຫາເຫັດມື້ວານນີ້ນະ ສະປາຊະກ່ອນ. ມີອາຫານປາແລ້ວກະກັບເລີຍ ເຊົາຫາເຫັດ. ມື້ນີ້ກໍເລີຍເລາະມາຫາຕໍ່ອີກເນາະ ແຕ່ວ່າບໍ່ເຈີຊ້ຳ. ຊິຂຶ້ນເທິງພຸ້ນແຫຼະບັດນີ້ ຖ້າວ່າບໍ່ເຫັນ ຂຶ້ນເທິງກໍບໍ່ເຫັນ ກັບເລີຍພີ່ນ້ອງເອີຍ ເມື່ອຍເລີຍ. ຕາເວັນສ່ອງຕາເລີຍ ເຈັບຕາເນາະ ມັນແນມຂຶ້ນເທິງບໍ່ໄດ້ເນາະ. ຍາມເຊົ້າກັບຍາມແລງເທົ່ານັ້ນທີ່ວ່າສາມາດຫາຕໍ່ໄດ້ງ່າຍເນາະ. ທາງກໍຮົກຂະໜາດເລີຍ ບໍ່ຈັກຊິໄປທາງໃດແລ້ວບັດນີ້. ເບິ່ງພີ່ນ້ອງ ທີ່ນີ້ບ່າວຄອນເຫັນແມ່ມັນແວບໆຢູ່ ມາທາງນີ້ເນາະ. ຕອນນີ້ບ່າວຄອນກໍໄດ້ເລາະຂຶ້ນມາສວນກ້ວຍຈຸດເບື້ອງເທິງແລ້ວເນາະ ບ່ອນທີ່ວ່າບ່າວຄອນເວົ້າກີ້ນີ້ ທີ່ວ່າບ່າວຄອນຢາກຈະຂຶ້ນມາເນາະ ເພາະວ່າເຫັນແມ່ມັນບິນຂຶ້ນມາພີ້ເນາະ. ບ່າວຄອນລົງລຸ່ມຢູ່ພຸ້ນເມື່ອກີ້ນີ້ບໍ່ເຫັນຊ້ຳ ກໍເລີຍເລາະຂຶ້ນອີກ. ຄືບໍ່ເຫັນວະ? ກີ້ນີ້ເຫັນຢູ່ພີ່ນ້ອງເອີຍ. ພຸ້ນ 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 ພີ່ນ້ອງ ພຸ້ນ ພຸ້ນ. ໂອ້ ແມ່ມັນມາທາງນີ້. ເບິ່ງນີ້ ເບິ່ງນີ້ພີ່ນ້ອງ ນີ້ ບ່າວຄອນເຫັນກີ້ນີ້ ແວບໆມາທາງນີ້ເນາະ. ອັນນີ້ເຫັນບໍ່? ບໍ່ແມ່ນບໍ່? ໂອ້ຍ ເຫຼື້ອມຕາເດ້. ໂອ້ຍ ຍຸງກໍຫຼາຍພີ່ນ້ອງ. ບໍ່ເຫັນເລີຍບັດນີ້. ພຸ້ນ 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 ແມ່ມັນລົງ ແມ່ມັນລົງ. ຮະ ມັນແມ່ນຈຸດນີ້ບໍ່ນີ້? ນີ້ມັນນີ້ ນີ້ ຈຸດໃໝ່ນີ້ ໂຕນີ້ມັນລົງພີ່ນ້ອງ ນີ້. ນັ້ນໆໆ ເຫັນບໍ່? ເອີ ນີ້ໆໆໆ ຈຸດນີ້ ຈຸດນີ້ ເຫັນແລ້ວ ເຫັນແລ້ວພີ່ນ້ອງ ມາຖືກທາງເດີ. ນີ້ໆ ຈຸດນີ້ມັນລົງນີ້ ບ່າວຄອນເຫັນນີ້ຈຸດໄມ້ໂຕນີ້ເນາະ ແຕ່ວ່າເຫັນໂຕທີສອງນີ້ລົງຈຸດນີ້ນີ້. ເບິ່ງ ຖ້າເບິ່ງອີກກ່ອນ ນີ້ໆໆ ເຫັນບໍ່? ເຫັນບໍ່ນີ້? ລົງມາອີກແລ້ວນີ້. ໂອ້ ໃຫ້ຕາມັນແຈ້ງໆກ່ອນພີ່ນ້ອງ ຈັ່ງເຂົ້າໄປເບິ່ງເນາະ ເພາະວ່າຕາມັນແນມຂຶ້ນເທິງຕະຫຼອດ ກໍເລີຍມັນແນມລົງລຸ່ມ ມັນມືດປິກຢູ່. ເບິ່ງ ເຫັນແລ້ວ ບ່ອນມັນລົງພີ່ນ້ອງ. ຫຶ ອີຫຍັງໃໝ່ນີ້? ຈຸດຕໍ່ບໍ່ນີ້ບໍ່? ເອີ ໜ້າຈະແມ່ນແລ້ວນີ້. ເຂົາເຈົ້າຈຸດຕໍ່ແລ້ວນີ້ ແຕ່ວ່າບໍ່ຄ່ອຍເຫັນແມ່ມັນລົງຈຸດນີ້ເນາະ. ບາງທີເຂົາເອົາແລ້ວບໍ່ຈັກ. ໃຊ່ ໃຊ່ ບ່ອນແມ່ມັນລົງ. ບໍ່ເຫັນເລີຍ. ໂອ້ ເຫັນແລ້ວພີ່ນ້ອງເອີຍ ນີ້ ບໍ່ຮູ້ວ່າພີ່ນ້ອງເຫັນນຳກັນຫຼືບໍ່ເນາະ ເພາະວ່າກ້ອງມັນບໍ່ຢາກແຈ້ງປານໃດນະ. ເບິ່ງ ບ່າວຄອນຊິຊູມເຂົ້າໄປກ່ອນ. ນີ້ເຫັນບໍ່ນະ? ນີ້ເຫັນບໍ່? ນີ້ໆໆ ຈຸດນີ້ ນີ້ ໂຕນີ້ ໂຕນີ້ ຮັງມັນນະ. ຍັງນ້ອຍອີ່ຫຼີພີ່ນ້ອງ ປະມານສ່ຳແຂ້ງນີ້ເລີຍນີ້. ຊຸມພໍແມ່ມັນຈຶ່ງບິນອອກບິນເຂົ້າບໍ່ຫຼາຍເນາະ ດົນໆເທື່ອໜຶ່ງ ດົນໆເທື່ອໜຶ່ງພີ່ນ້ອງເອີຍ. ມັນເຮັດໃໝ່ເນາະ ເພາະວ່າບ່ອນມັນເຮັດເກົ່າຫັ້ນ ບ່ອນຮັງເກົ່າຫັ້ນມັນ ເຂົາເຈົ້າເອົາແລ້ວເນາະ ເຂົາຈູດ ເຫັນໄໝເຂົາຈູດແລ້ວພີ່ນ້ອງ ກໍເລີຍເຫັນແຕ່ຮັງນ້ອຍໆເນາະ ຫາກະສ້າງໃໝ່. ໂອ້ຍ ຖ້າໃຫ້ມັນໃຫຍ່ກ່ອນຈັ່ງມາເອົາພີ່ນ້ອງ. ເຈີຈົນໄດ້ເນາະພີ່ນ້ອງເນາະ ນຳຫາ ໂອ້ຍ ຍຸງໆ ອັນນີ້ກະນຳຫາແຕ່ລຸ່ມພຸ້ນ. ຖ້າວ່າບ່າວຄອນນຳຂຶ້ນເທິງນີ້ກ່ອນ ບ່າວຄອນຈະເຈີເນາະ ແຕ່ວ່ານຳລົງລຸ່ມພຸ້ນກ່ອນ ຄິດວ່າທາງລຸ່ມພຸ້ນຮັງມັນເນາະ ກໍເລີຍນຳລົງລຸ່ມ. ສຸດທ້າຍແມ່ນເບິ່ງເທິງ ພໍເຈີກະຮັງນ້ອຍໆອີກ. ເບິ່ງນີ້ ເຂົາເຈົ້າເອົາແລ້ວນີ້ ເຂົາຈູດນີ້ ເຫັນບໍ່? ໄມ້ເຂົາຈູດນີ້ ມັນກໍເລີຍຫາກະສ້າງໃໝ່ຕໍ່ເຮືອນ ຮັງມັນນະ ກໍເລີຍນ້ອຍເນາະ. ໂອ້ ເສຍດາຍເນາະ ເຈີຮັງໃຫຍ່ໆໄຄແດ່ພີ່ນ້ອງ ອັນນີ້ຮັງນ້ອຍເນາະ ເສຍເວລາ ນຳຫາແຕ່ລຸ່ມພຸ້ນ ແຕ່ລຸ່ມພຸ້ນກໍດົນເຕີບເດ້ ບ່າວຄອນນຳຫາ ເລາະຫາ ແຕ່ວ່າບ່າວຄອນຖ່າຍຄລິບບາງສ່ວນ ແລ້ວກໍຕັດໆເນາະ ມັນຫຼາຍໂພດ ຫຼາຍນາທີໂພດ. ມາແຕ່ 9 ໂມງ ບ່າວຄອນມານະ ດຽວນີ້ກໍປະມານ ໜ້າຈະ 11 ໂມງແລ້ວແຫຼະ ບໍ່ໄດ້ເບິ່ງຊ້ຳ. ຖ້າວ່າເຫັນແມ່ມັນເລາະໄປເລາະມາຕາມຈຸດເດີມນີ້ ບໍ່ຄັ້ງນີ້ກໍຄັ້ງນີ້ ຮັງມັນພີ່ນ້ອງເອີຍ 100% ເນາະ. ຖ້າໃຜທີ່ຢາກຈະໄປຫາຕໍ່ເນາະ ບ່າວຄອນແນະນຳໃຫ້ເນາະ. ບ່າວຄອນກໍບໍ່ໄດ້ຮູ້ດອກ ແຕ່ວ່າເຄີຍໄປແລ້ງບ່າວໄທບ້ານນອກເນາະ ບ່າວລາເອັກ ກໍເລີຍໄປນຳເພິ່ນຕະຫຼອດ ກໍເລີຍຮູ້ເນາະ ຄອຍສັງເກດວິທີເພິ່ນຫາ. ດຽວນີ້ບ່າວຄອນກໍຫາກໍເຈີຢູ່ເນາະ. ໂອເຄພີ່ນ້ອງ ຕອນນີ້ບ່າວຄອນກໍຊິຂໍກັບກ່ອນ ເມືອກິນເຂົ້າກ່ອນ. ບາງທີຕອນແລງກໍອາດຊິໄປຫາອີກເນາະ ເພາະວ່າໃຫ້ຕາເວັນມັນບ່າຍໆກ່ອນ ມັນຈັ່ງບໍ່ເຫຼື້ອມຕາພີ່ນ້ອງເອີຍ. ຕອນນີ້ບ່າວຄອນກໍຊິຂໍຈັບ ບໍ່ແມ່ນຈັບ ຂໍກັບກ່ອນພີ່ນ້ອງ. ໂອເຄ ເຈີກັນຄລິບໜ້າເນາະ.